ສຳລັບຄົນລາວທີ່ມາເຮັດງານຢູ່ໄທ ເຈີເພື່ອນຮ່ວມງານດີ ນາຍຈ້າງດີ ກໍດີໃຈນຳເດີ້ ເປັນກຳລັງໃຈໃຫ້ ໄປຢູ່ບ້ານເພິ່ນເມືອງເພິ່ນ ຕັ້ງໃຈເກັບເງິນຫາເງິນ. ສະບາຍດີເດີ້ ຂ້ອຍຊື່ວ່າພາ ເປັນສາວລາວເໜືອ ທີ່ມາເຮັດງານຢູ່ໄທ. ມາເດີ້ ມາກິນເຂົ້ານຳກັນ ມື້ນີ້ກໍກິນເຂົ້າທ່ຽງຈ້າ. ອ້າຍເພິ່ນໄປຊື້ເຂົ້າກ້ຽງຢູ່ຕະຫຼາດມາຊວນນ້ອງກິນ. ມື້ໃດເຮັດງານແລ້ວໄວກໍຈະຊື້ກັບເຂົ້າມານັ່ງກິນນຳກັນ ແລ້ວກໍຮ້ານກໍເປີດປະມານ 11 ໂມງ 12 ໂມງທ່ຽງນັ້ນລະ. ຖ້າມື້ໃດຂາຍດີ ຂອງຈະໝົດຕູ້ ຈັດຂອງຈັດສິນຄ້າອາດຈະຫຼາຍ ແລ້ວກໍໃຊ້ເວລານິດໜ້ອຍ. ຖ້າມື້ໃດໄດ້ຂາຍນ້ອຍ ລູກຄ້າບໍ່ຄ່ອຍມີ ກໍຄືຈັດຂອງ ຕຽມຂອງຂາຍກໍຄືແລ້ວໄວ. ບາງມື້ບໍ່ມີລູກຄ້າກໍບໍ່ໄດ້ເໜື່ອຍປານໃດ, ຖ້າມື້ໃດມີລູກຄ້າຫຼາຍກໍເໜື່ອຍ, ກໍເປັນເລື່ອງທຳມະດາເນາະ. ໄປເຮັດງານກໍມີວັນທີ່ແບບວ່າເໜື່ອຍໜ້ອຍ ແລະ ວັນທີ່ບໍ່ຄ່ອຍເໜື່ອຍປານໃດ, ແລ້ວແຕ່ມີລູກຄ້າຫຼາຍລູກຄ້ານ້ອຍແຕ່ລະວັນ. ພາກສຽງອາດບໍ່ຄ່ອຍມ່ວນບໍ່ເພາະປານໃດເດີ້, ກໍຂໍໂທດຂໍອະໄພຄົນຟັງເດີ້. ແລ້ວເຈົ້າເດ ໄປເຮັດງານຢູ່ໃສ ຢູ່ຈັງຫວັດໃດ? ຄົນລາວຄືກັນ ທັກທາຍສະຫວັດດີ ສະບາຍດີຈ້າ.